ຄົນລາວເຫັນນ້ຳໃຈ ແລະ ຄວາມຈິງໃຈຈາກກູ້ໄພໄທ ທີ່ຂ້າມນ້ຳຂອງມາຊ່ວຍເຫຼືອຝຶກອົບຮົມປະຖົມພະຍາບານເບື້ອງຕົ້ນ. ຊາບຊຶ້ງໃນບຸນຄຸນ ທັງມູນລະນິທິ ແລະ ປະຊາຊົນລາວ ມື້ວານນີ້ກໍເລີຍຈັດກະກຽມອາຫານເຄື່ອງດື່ມໄປມອບໃຫ້ກັບທີມງານອາຈານຕິ່ງລີ ແລະ ຜູ້ເຂົ້າຝຶກອົບຮົມມື້ວານນີ້ຢູ່ທີ່ເຂດທ່າງ່ອນ. ສະບາຍດີ FC ແຟນຄລັບທຸກໆທ່ານ ມາພົບມາພໍ້ກັນຄລິບນີ້ ມີເລື່ອງລາວດີໆ ການຮ່ວມໄມ້ຮ່ວມມືລະຫວ່າງກູ້ໄພໄທ ແລະ ກະກູ້ໄພລາວ ລວມເຖິງພໍ່ແມ່ປະຊາຊົນລາວ ທີ່ຂະເຈົ້າເຫັນຄວາມດີ ແລະ ຄວາມຕັ້ງໃຈຂອງກູ້ໄພໄທ ນຳໂດຍອາຈານຕິ່ງລີ, ຄຸນຊາຍເລັ້ງ ແລະ ກໍທັງນ້ອງຕ່າຍ ທີ່ພາກັນຂ້າມນ້ຳຂອງມາຊ່ວຍເປີດຝຶກອົບຮົມປະຖົມພະຍາບານເບື້ອງຕົ້ນໃຫ້ກັນກັບພີ່ນ້ອງຊາວລາວຢູ່ທີ່ເຂດທ່າງ່ອນມື້ວານນີ້. ແລ້ວມື້ນີ້ຈຸດໝາຍປາຍທາງອາຈານຕິ່ງລີຍັງບໍ່ໄດ້ກັບໄທ, ຍັງຈະມຸ່ງໜ້າຕໍ່ໄປທີ່ຫຼັກ 11 ໄປຝຶກຝົນໃຫ້ກັບຄູບາອາຈານ ນ້ອງໆນັກຮຽນຢູ່ທີ່ໂຮງຮຽນນັ້ນເຊັ່ນດຽວກັນ ທ່ານຜູ້ຊົມ. ແຕ່ວ່າຈະພາທຸກຄົນໄປເກັບຕົກພາບບັນຍາກາດມື້ວານນີ້ ແລະ ມັນເກີດອີ່ຫຍັງຂຶ້ນ ເຮົາກໍບໍ່ຮູ້. ຊ່ວງມື້ວານນີ້ພວກເຮົາກໍຮູ້ວ່າ ໂອ້ ອາຈານຕິ່ງລີມາຝຶກອົບຮົມປະຖົມພະຍາບານເບື້ອງຕົ້ນ ຢູ່ທີ່ເຂດ ມສ ທ່າງ່ອນເດີ ມີພໍ່ແມ່ປະຊາຊົນ ອົງການຕ່າງໆເຂົ້າຮ່ວມ ເຮົາກໍຮູ້ແຕ່ສ່ຳນີ້ແຫຼະ ເຮົາກໍຮູ້ພຽງແຕ່ສ່ຳນີ້. ເຮົາກໍບໍ່ຮູ້ຊ້ຳວ່າຫຼັງຈາກຝຶກອົບຮົມແລ້ວມີການກິນເຂົ້າກິນນ້ຳ ມີການໄປຫັ້ນໄປນີ້ ມີຜູ້ໃດແດ່ເອົານ້ຳເອົາໃນມາຊ່ວຍເຫຼືອ ອັນນີ້ເຮົາບໍ່ຮູ້. ແຕ່ວ່າໃນຄລິບນີ້ນີ້ ຂ້ອຍເຫັນແລ້ວ ອາຈານຕິ່ງລີໄປແຊໂພສໂພສໜຶ່ງ ເຊິ່ງເປັນອົງການໜຶ່ງ ທຸກຄົນເອີຍ ເນ່ຍ ໜ່ວຍງານຊ່ວຍເຫຼືອແມ່ຍິງ ແລະ ເດັກນ້ອຍດ້ອຍໂອກາດ ເປັນໜ່ວຍງານຂອງລັດ. ຫຼັງຈາກທີ່ເຂົາເຈົ້າຮູ້ຂ່າວໆວ່າອາຈານຕິ່ງລີນີ້ນະ ມາຊ່ວຍເຫຼືອລາວ ມາຊ່ວຍເຫຼືອຄົນລາວ ມາຝຶກຝົນຫຼໍ່ຫຼອມໃຫ້ຄົນລາວແບບຟຣີໆແບບນີ້ນະ ເຂົາເຈົ້າຮູ້ໃນຖານະທີ່ເຂົາເຈົ້າກໍເປັນໜ່ວຍງານໜຶ່ງ ເຊິ່ງເປັນໜ່ວຍງານຊ່ວຍເຫຼືອຄົນທຸກຄົນຍາກຢູ່ໃນລາວຢູ່ແລ້ວເນາະ. ເຂົາເຈົ້າເລີຍຕັດສິນໃຈ ຢາກຈະມອບສິ່ງດີໆຄືນໃຫ້ກັບອາຈານ ອາດຈະບໍ່ແມ່ນເງິນຄຳກຳແກ້ວ ອາດຈະບໍ່ແມ່ນສິ່ງຂອງມາກມາຍ. ຄົນທີ່ມາຝຶກອົບຮົມນະ ມາຝຶກອົບຮົມແລ້ວກໍຕ້ອງໄດ້ກິນເຂົ້າກິນນ້ຳແມ່ນບໍ່ລະ? ເຂົາເຈົ້າກໍເລີຍຈັດອາຫົງອາຫານ ເອົາມາສະໜັບສະໜູນ ເອົາມາຊັບພອດ. ເວົ້າງ່າຍໆກໍຄື ຂະໜາດຄົນໄທນະ ຍັງເສຍສະຫຼະເວລາ ຂ້າມນ້ຳຂອງເດີນທາງມາຊ່ວຍເຫຼືອຄົນລາວຂະໜາດນີ້ ແລ້ວຄົນລາວຢູ່ໃນປະເທດນີ້ນະ ຊິບໍ່ລົງມືເຮັດຫຍັງແດ່ບໍ່ເພື່ອງານນີ້ຫັ້ນນະ? ຄຳຖາມກໍຄືແນວນີ້ແຫຼະ. ກໍເລີຍ ໜ່ວຍງານນີ້ກໍເລີຍຕັດສິນໃຈເຂົ້າມາຊ່ວຍ. ນອກຈາກໜ່ວຍງານນີ້ມາແລ້ວ ກໍຍັງມີພໍ່ແມ່ປະຊາຊົນທີ່ສົມທົບທຶນມາ ໄດ້ເງິນປະມານ 7 ລ້ານກີບ ຫຼືໄລ່ລວມໆປະມານ 10,000 ກວ່າບາດ ເອົາມາຊື້ອາຫານເຄື່ອງດື່ມ ມາສົມທົບໃຫ້ກັບທີມງານອາຈານຕິ່ງລີ ເອົາໄປແຈກໃຫ້ກັບຜູ້ທີ່ເພິ່ນສົນໃຈເຂົ້າມາຮຽນ ເຂົ້າມາຝຶກອົບຮົມ. ໂອ້ໂຫ ທ່ານຜູ້ຊົມ ຫຼັງຈາກຮຽນປຶບ ແລ້ວກໍຕອນສວຍກໍກິນເຂົ້າສາມັກຄີກັນຢູ່ຫັ້ນເລີຍ ເຫັນບໍ່ລະ? ອັນນີ້ແຫຼະທ່ານຜູ້ຊົມ ນີ້ ຄົນລາວເຮັດຖືກຕ້ອງແລ້ວ. ຄັນກໍລະນີວ່າເພິ່ນມາຊ່ວຍເຫຼືອແລ້ວ ເພິ່ນເສຍສະຫຼະເວລາມາແລ້ວ ຄົນລາວເຮົາໄປຮຽນໄດ້ຄວາມຮູ້ແລ້ວ ຍັງໃຫ້ເພິ່ນຄວັກເງິນໃນກະເປົາໃນໂຄງການຂອງເພິ່ນນີ້ ລ້ຽງເຂົ້າລ້ຽງນ້ຳອີກຕື່ມ. ສະຫຼຸບລວມແລ້ວ ເຮົາເປັນເຈົ້າບ້ານ ເຮົາເປັນເຈົ້າຂອງປະເທດ ຊິບໍ່ລົງມືເຮັດຫຍັງຈັກໜ້ອຍເລີຍບໍ? ມັນກໍບໍ່ຄືເນາະ. ກໍເລີຍໜ່ວຍງານນີ້ກໍເລີຍເຂົ້າມາເປັນສ່ວນໜຶ່ງ ອາດຈະບໍ່ມີອີ່ຫຍັງມາກມາຍກ່າຍກອງ ອາດຈະບໍ່ມີເງິນຄຳກຳແກ້ວມາກມາຍກ່າຍກອງ ແຕ່ຢ່າງນ້ອຍໆເນາະ ມັນກໍສື່ໃຫ້ເຫັນວ່າ ມັນສື່ໃຫ້ຜູ້ທີ່ໄປຊ່ວຍຢ່າງອາຈານຕິ່ງລີນະ ຄິດວ່າ ຄົນປະເທດນັ້ນເຂົາບໍ່ປິດກັ້ນ ເຂົາບໍ່ປິດທາງ ເຂົາເປີດທາງໃຫ້ ແລະ ເຂົາກໍພ້ອມທີ່ຈະອຳນວຍຄວາມສະດວກຊ່ວຍເຫຼືອໃຫ້ ເຫັນບໍ່? ຄົນໄປຊ່ວຍເຫັນແບບນີ້ແລ້ວກໍຮູ້ສຶກຢາກມາຊ່ວຍຕິກໆ ຢາກໃຫ້ມີຄັ້ງສອງ ຄັ້ງສາມ ຄັ້ງສີ່ ຄັ້ງຫ້າໄປ. ຄັນກໍລະນີວ່າເຮົາເປັນຄົນໄປຊ່ວຍນີ້ນະ ກົງກັນຂ້າມກັນໄປຊ່ວຍ ໄປຊ່ວຍແລ້ວ ນອກຈາກບໍ່ລົງທຶນລົງແຮງແລ້ວ ເຮົາໄປຊ່ວຍດ້ວຍຈິດດ້ວຍໃຈແລ້ວນະ ປິດກັ້ນ ບໍ່ສະໜັບສະໜູນ ບໍ່ອຳນວຍຄວາມສະດວກໃຫ້ ບໍ່ມາມີສ່ວນຮ່ວມເລີຍ, ປ່ອຍໃຫ້ທີມງານຕ່າງປະເທດເຮັດຢ່າງດຽວ. ຖ້າເຮົາເປັນຄົນໄປຊ່ວຍເຈີແບບນີ້ ເຮົາກໍຮູ້ສຶກວ່າ ໂອ້ ທໍ້ໃຈ. ຖ້າເປັນແບບນີ້ ກູມາຊ່ວຍແມ່ມັນດອກ, ໄປຊ່ວຍປະເທດອື່ນດີກວ່າ, ຜູ້ທີ່ເຂົາສົນໃຈພຸ້ນດີກວ່າ. ມັນກໍຈະເຮັດໃຫ້ຄິດແບບນີ້ໄດ໋. ແຕ່ອັນນີ້ອາຈານຕິງລີຕັ້ງໜ້າຕັ້ງຕາມາຊ່ວຍແລ້ວ, ທາງຝັ່ງລາວນີ້ກໍກະຕືລືລົ້ນ, ປະຊາຊົນກໍເຂົ້າຮ່ວມ, ນັກຮຽນນັກສຶກສາກໍມາ, ຫ້ອງລ້າຫ້ອງການສະຖາບັນມາໝົດ. ຊ້ຳບໍ່ໜຳມີກູ້ໄພຫຼັກໆ ກໍຄືກູ້ໄພສາຍພູເຂົາຄວາຍອຳນວຍຄວາມສະດວກໃຫ້, ແລ້ວກໍມີອົງການໜ່ວຍງານຊ່ວຍເຫຼືອແມ່ຍິງ ແລະ ເດັກນ້ອຍທີ່ດ້ອຍໂອກາດ ເຂົ້າມາສະໜັບສະໜູນອີກຕື່ມ ທັງນ້ຳດື່ມ ທັງເຂົ້າ. ໂອ້ ເຫັນແບບນີ້ແລ້ວກະ ຜູ້ທີ່ເພິ່ນມາຊ່ວຍເຫຼືອເພິ່ນກະດີໃຈ, ເຫັນບ້ານເຮົາມີຄວາມກະຕືລືລົ້ນ. ຂ້ອຍເຊື່ອວ່າຕ້ອງມີປີຕໍ່ໆໄປແນ່ນອນແບບນີ້ເຮີ້ຍ, ເພາະມັນເປັນເລື່ອງລາວທີ່ດີ. ນີ້ລະທ່ານຜູ້ຊົມເອີຍ, ຮອດເວລານາທີມັນ ທຸກສິ່ງທຸກຢ່າງມັນກົມກຽວກັນ ລະຫວ່າງກູ້ໄພໄທລາວ. ເຫັນຄວາມຕັ້ງໃຈຂອງພີ່ນ້ອງກູ້ໄພໄທ, ທາງຝັ່ງລາວກໍສະໜັບສະໜູນຊ່ວຍເຫຼືອເຕັມທີ່, ອາດຈະບໍ່ມີເງິນທອງມາກມາຍກ່າຍກອງມາຊ່ວຍເຫຼືອໃນພາລະກິດນີ້, ກໍຢ່າງນ້ອຍໆກໍຊ່ຳນີ້ ອາຈານຕິງລີກໍມີຮອຍຍິ້ມ, ເຫັນພາບບັນຍາກາດອາຈານຍິ້ມເປີ້ຍິ້ມເປີ້ຍຢູ່ເດ້ທ່ານຜູ້ຊົມ, ເຫັນເຂົາສົນໃຈ, ບໍ່ວ່າແຕ່ໃຜ, ບໍ່ວ່າແຕ່ຄົນໄທຄົນລາວ, ຄັນຖ້າຫາກວ່າເຮົາຕັ້ງໃຈໄປຊ່ວຍເຫຼືອແລ້ວ ແຕ່ຜົນຕອບຮັບມັນຍ້ອນແຍ້ງກັນນະ, ຜູ້ໃດກໍເສຍໃຈ, ຜູ້ໃດກໍບໍ່ຢາກໄປຊ່ວຍ. ແຕ່ຄັນຖ້າກໍລະນີວ່າເຮົາໄປຊ່ວຍດ້ວຍຈິດດ້ວຍໃຈແລ້ວ, ຜົນຕອບຮັບມັນດີ, ມີຫຼາຍໜ່ວຍງານມາຊັບພອດມາຊ່ວຍເຫຼືອກັນ, ໂອ້ຍ ຄັນແບບນີ້ນີ້ກໍຍິ້ມດີໃຈ ແລະ ດີໃຈແລ້ວ. ເຖິງແມ່ນວ່າເຮົາອາດຈະບໍ່ໄດ້ເງິນຄຳກຳແກ້ວກັບຄືນມາ, ແຕ່ເຮົາກໍດີໃຈ, ເບິ່ງອາຈານຕິງລີຍິ້ມດີອົກດີໃຈ ທີ່ເຫັນພີ່ນ້ອງຊາວລາວສົນໃຈຂະໜາດນີ້. ຄັນຖ້າກໍລະນີບໍ່ມີເຫດການລ່ອງແຈ້ງ, ຂ້ອຍເຊື່ອວ່າຄົນລາວຍັງນອນຫຼັບນອນໄຫຼຢູ່, ຍັງຄິດວ່າເປັນໄພໄກໂຕ. ແຕ່ອັນນີ້ເຫດການລ່ອງແຈ້ງມັນເກີດຂຶ້ນແບບຊັ້ນ, ຫຼາຍຄົນສົນໃຈ, ຫຼາຍຄົນສົນໃຈ. ກໍຂໍໃຫ້ຄວາມສຳພັນກູ້ໄພໄທລາວ ແລ້ວກໍທັງອາຈານຕິງລີຕາງໜ້າກູ້ໄພໄທທົ່ວປະເທດເລີຍແຫຼະ, ກໍຂໍໃຫ້ພວກເຈົ້າມີສຸຂະພາບຮ່າງກາຍແຂງແຮງ, ລ່ຳລວຍ, ລ່ຳລວຍ, ແລ້ວກໍມາສານສາຍສຳພັນ, ມາມອບຄວາມຮູ້ເນາະ ທາງດ້ານການປະຖົມພະຍາບານ, ທາງດ້ານການກູ້ໄພ ໃຫ້ກັບພີ່ນ້ອງຊາວລາວເຮົາຕໍ່ໄປ. ພວກເຮົາກໍໃນຖານະທີ່ເປັນລູກສິດ ກໍຈະຂໍເນາະ ຈະຂໍຕັ້ງໜ້າຝຶກຝົນຫຼໍ່ຫຼອມ, ນຳເອົາເຈດຕະນາລົມທີ່ທາງອາຈານມາຝຶກມາສອນໃຫ້ ເອົາໄປນຳໃຊ້ເຂົ້າຊ່ວຍເຫຼືອສັງຄົມໃນອະນາຄົດອັນພາຍພາກໜ້ານີ້ ທ່ານຜູ້ຊົມ. ເອົ້າ ຂ້ອຍກະສະແດງຄວາມດີອົກດີໃຈມາ ນະ ທີ່ນີ້ນະທ່ານຜູ້ຊົມ. ກໍຝາກທຸກຄົນ ຖ້າຫາກວ່າຜູ້ໃດເຫັນແລ້ວ ເຫັນຄວາມສຳພັນລະຫວ່າງກູ້ໄພໄທລາວ ກະຝາກຜູ້ລະໜຶ່ງໄລ້ ໜຶ່ງແຊໄປ ເພື່ອເປັນການສະໜັບສະໜູນຊັບພອດກູ້ໄພໄທ ໂດຍສະເພາະອາຈານຕິງລີເນາະ. ໃຜມີຄຳຄິດຄຳເຫັນແນວໃດ ກໍໃຫ້ສົ່ງຂ່າວມາໄດ້ທາງໃຕ້ຄອມເມັນ. ສຳລັບຄລິບນີ້ຂໍລາທ່ານຜູ້ຊົມໄປພຽງສ່ຳນີ້ກ່ອນ. ສະບາຍດີ.